ສະບາຍດີ, ຂ້າພະເຈົ້າເອງມີຊື່ວ່າ ນາງນ້ອຍ ສອນດາວັນ ສາຂາຄູຟີຊິກສາດປີ 1. ມື້ນີ້ຂ້າພະເຈົ້າຈະມາທົດລອງກ່ຽວກັບການຫັກຂອງແສງເນາະ. ອຸປະກອນຂອງເຮົາຈະມີ ໜຶ່ງ ເຈ້ຍທີ່ເຮົາແຕ້ມເປັນລູກສອນ, ສອງ ຈອກແກ້ວເປົ່າເນາະ ແລະ ສາມ ແມ່ນນ້ຳ. ຈຸດປະສົງແມ່ນເພື່ອຊອກ ຫຼືວ່າເພື່ອຮຽນຮູ້ກ່ຽວກັບຄຸນສົມບັດຂອງການຫັກຂອງ ເຮົາມາເບິ່ງການທົດລອງ ຄືຂັ້ນຕອນທີໜຶ່ງແມ່ນເຮົາຈະນຳລູກສອນທີ່ມັນປິ່ນໄປທາງຊ້າຍນີ້ ເຮົາມາໃສ່ຈອກທີ່ຍັງບໍ່ໄດ້ໃສ່ນ້ຳ ແລ້ວເຮົາສັງເກດເຫັນວ່າລູກສອນນັ້ນຈະປິ່ນໄປທາງຊ້າຍເນາະ. ແລ້ວຫຼັງຈາກນັ້ນເຮົາຈະເອົານ້ຳນີ້ເທໃສ່ຈອກໃຫ້ຈົນເຕັມ. ແລ້ວເຮົາມາສັງເກດເບິ່ງລູກສອນ ມັນຈະເປັນຈັ່ງໃດ? ມັນຈະປິ່ນກັບຄືນແມ່ນບໍ່? ປິ່ນກັບຄືນໄປທາງກ້ຳຂວາເນາະ. ເຈົ້າເນາະ, ຜ່ານການທົດລອງໄປແລ້ວນັ້ນ ເຮົາກໍຈະມາສະຫຼຸບຜົນການທົດລອງ ກໍຄື ຈາກຜົນການທົດລອງ ເຮົາຈະສັງເກດເຫັນວ່າ ເມື່ອເຮົາເອົານ້ຳຖອກໃສ່ໃນຈອກແກ້ວທີ່ບໍ່ທັນມີນ້ຳນັ້ນເນາະ, ເຮົາຈະສັງເກດເຫັນວ່າຈາກລູກສອນທີ່ໄປທາງເບື້ອງຊ້າຍນັ້ນຈະປິ່ນກັບຄືນໄປທາງເບື້ອງຂວາ, ນັ້ນກໍເພາະເກີດຈາກການຫັກຂອງແສງ ແລະ ການຫັກຂອງແສງກໍແມ່ນການປ່ຽນແປງ, ແມ່ນການປ່ຽນທິດທາງຂອງແສງ ເມື່ອແສງເຄື່ອນທີ່ຈາກບໍລິເວນແວດລ້ອມໜຶ່ງໄປຫາອີກບໍລິເວນແວດລ້ອມອື່ນທີ່ມີຄວາມໜາແໜ້ນແຕກຕ່າງກັນນັ້ນ. ສາເຫດທີ່ເຮັດໃຫ້ເກີດມີການຫັກແສງນັ້ນເນື່ອງມາຈາກອັດຕາຄວາມໄວຂອງແສງໃນແວດລ້ອມທັງສອງນັ້ນແຕກຕ່າງກັນເນາະ. ເຈົ້າ, ວິດີໂອນີ້ສາມາດນຳໃຊ້ເຂົ້າໃນຊີວິດປະຈຳວັນ ຄືສາມາດນຳໃຊ້ເຂົ້າໃນການຮຽນການສອນ ເພື່ອໃຫ້ນັກຮຽນເຂົ້າໃຈກ່ຽວກັບຄຸນສົມບັດຂອງການຫັກຂອງແສງເນາະ. ມາຮອດນີ້ວິດີໂອຂອງຂ້າພະເຈົ້າກໍໄດ້ສິ້ນສຸດລົງແລ້ວ. ຖ້າຫາກຜິດພາດປະການໃດ ຂ້າພະເຈົ້າກໍຕ້ອງຂໍໂທດຂໍ